ສ່ວນຫຼາຍບໍ່ໄດ້ມີແບບວ່າວຽກປະຈຳ ງານປະຈຳເດ້ທຸກຄົນ ຕ້ອງໄດ້ແບບນີ້ນະ ສ່ວນຫຼາຍກໍຈະເພິ່ງພາທຳມະຊາດຫາ. ນີ້ກະບັນຍາກາດຄ່ຳໆ ໃກ້ໆຊິຄ່ຳແລ້ວທຸກຄົນ ເຮົາກໍພັກຜ່ອນ ຫຼັງຈາກທີ່ກ່ຽວເຂົ້າເມື່ອຍ ເຮົາກໍມາພັກຜ່ອນ ເກັບໝາກເຜັດໝາກເຂືອ ເອົາໄປເຮັດອາຫານກິນໃນຄ່ຳຄືນນີ້ເນາະ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ ຢູ່ໄຮ່ຢູ່ສວນຄືເກົ່າພີ່ນ້ອງເອີຍ ເປັນຄຳທີ່ຕິດປາກມາຈາກອ້າຍບູໄລ ຄືມື້ນີ້ເຮົາມາກ່ຽວເຂົ້າເນາະ ເປັນຊ່ວງລະດູທີ່ກ່ຽວເຂົ້າໄຮ່ເນາະ ເຂົ້າໄຮ່ຢູ່ດອຍນີ້ແຫຼະທຸກຄົນ ມັນຖືກຊ່ວງທີ່ຝົນຕົກແລ້ວກໍຄ່ອນຂ້າງລຳບາກເນາະ ເຮົາກໍຢ້ານແບບວ່າ ຄືຖ້າກ່ຽວເຂົ້າຕອນຝົນຕົກຫັ້ນນະ ມັນຕົກແບບວ່າບໍ່ເຊົາ ບໍ່ຢຸດບໍ່ເຊົາເລີຍ ມັນຊິເຮັດໃຫ້ເຂົ້າທີ່ເຮົາກ່ຽວໄວ້ມັນຊິອອກແບບວ່າເນາະ ມັນຊິເນົ່າຊິເປື່ອຍໝົດຫັ້ນນະທຸກຄົນ ຕ້ອງແຂ່ງກັບເວລາ. ມື້ນີ້ເປັນມື້ສີ່ມື້ບໍທີ່ເຮົາເລີ່ມຕົ້ນເນາະ ກ່ຽວໄດ້ສີ່ມື້ລະ ຝົນຕົກແລ້ວກໍໄດ້ກ່ຽວແດ່ບໍ່ໄດ້ກ່ຽວແດ່ເນາະ ຄືສ່ວນຫຼາຍກໍຈະໄດ້ມານັ່ງພັກຜ່ອນຢູ່ນີ້ແຫຼະ ເພາະວ່າເວລາຝົນຕົກຢ່າງທີ່ເຮົາບອກໄປ ກ່ຽວບໍ່ໄດ້ທຸກຄົນ. ນີ້ ຕອນນີ້ກໍບັນຍາກາດຕອນແລງໆ ຝົນຕົກຫາເຊົ້າທຸກຄົນ ເຫັນອັນຫົງມາກິນນ້ຳສວຍງາມເນາະ. ນີ້ຄືວົງຈອນຊີວິດທີ່ໝູນວຽນກັບເຂົ້າມາທຸກປີທຸກປີເນາະ. ດຽວຜ່ານໄປອີກປະມານເດືອນໜ້າກໍແລ້ວ ຕີເຂົ້າຕີນ້ຳແລ້ວ ແລ້ວກໍເປັນຊ່ວງທີ່ພັກຜ່ອນເນາະ ເຮົາກໍຫາຢູ່ຫາກິນ ແລ້ວຕໍ່ໄປອີກ 2-3 ເດືອນກໍຊິກັບໝູນວຽນກັບມາບ່ອນເກົ່ານີ້ແຫຼະ. ຄືໂຕນີ້ເນາະ ເຮົາມາຖາງເພື່ອເຮັດສວນຢາງພາລາ ສວນຢາງພາລາ ແຕ່ວ່າປີແລກໆແບບນີ້ເຮົາກໍຊິປູກເຂົ້າເນາະ ຫຼັງຈາກປູກເຂົ້າແລ້ວກໍປີຕໍ່ໄປກໍມີແຕ່ເຮົາມາຖາງຫຍ້າເຮັດຫຍັງໃຫ້ສວນຢາງພາລາເທົ່ານັ້ນແຫຼະທຸກຄົນ. ໂອເຄ ເຮົາຊິໄປກ່ຽວເຂົ້າກັນ. ໂອ້ ຝົນຕົກ ບໍ່ໄດ້ກ່ຽວເຂົ້າໄຮ່ມານານພີ່ນ້ອງເອີຍ ຫາເຄີຍກ່ຽວແຕ່ເຂົ້ານາເນາະ ເຂົ້າໄຮ່ກໍບໍ່ໄດ້ກ່ຽວດົນລະ. ນີ້ທ້ອງຟ້າ ຟ້າຫຼັງຝົນສວຍງາມຈັງເບີ ເຫັນບໍ່? ໂອ້ ຕອນນີ້ກໍຍັງຝົນໜ້ອຍໜຶ່ງຢູ່. ນີ້ ມາ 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 ແฮ่ ບໍ່ ບໍ່ ມາ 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 ມາ. ນີ້ແຫຼະທຸກຄົນ ຢ່າງທີ່ເຫັນແຫຼະ ບັນຍາກາດຍາມແລງໆເນາະ ຝົນມາຕະຫຼອດ ປຽກໝົດ ບຶດໜຶ່ງຝົນ ບຶດໜຶ່ງຝົນ ເຮົາຕ້ອງໄດ້ຫຼົບຝົນຢູ່ຖຽງຂອງເຮົາເນາະ. ຕອນນີ້ເຮົາກໍຊິມາກ່ຽວຕໍ່. ໂອເຄທຸກຄົນ ເມື່ອກີ້ບໍ່ທັນໄດ້ຖ່າຍຊ້ຳ. ນີ້ແຫຼະ ລະດູກ່ຽວເຂົ້າກ່ຽວນ້ຳກໍຄ່ອນຂ້າງຊິລຳບາກຍາມນີ້ແຫຼະ ຄັນວ່າຝົນບໍ່ຕົກກໍຍັງແຄນເນາະ ຄັນຝົນຕົກແລ້ວ ໂອ້ ຕ້ອງບອກເລີຍວ່າລຳບາກມາກໆ ແລ້ວກໍເປັນໜ້າໜາວແລ້ວທຸກຄົນ ຢູ່ພີ້ເປັນໜ້າໜາວ ເຫັນບໍ່ ໝອກຄວັນແມ່ນຫຍັງອອກ ອະໂທ້ ບັນຍາກາດອອນຊອນ. ຄືວິທີການກ່ຽວເຂົ້າ ເຂົ້າໄຮ່ຢູ່ດອຍເນາະ ຕ້ອງກ່ຽວແຕ່ທາງເທິງເນາະ ລົງໄປທາງລຸ່ມເນາະ ຄັນບໍ່ແມ່ນນີ້ ຄັນເຮົາຊິກ່ຽວແຕ່ທາງໃຕ້ພຸ້ນ ຫຼືວ່າທາງລຸ່ມພຸ້ນຂຶ້ນມາເນາະ ມັນຈະເຮັດໃຫ້ຕົ້ນແມ່ນຫຍັງເກາະ ຕົ້ນເຂົ້ານີ້ມັນຄ່ອນຂ້າງສູງເກີນໄປເນາະ ບໍ່ສາມາດກ່ຽວໄດ້ ເພາະວ່າມັນແບບເປັນດອຍຢ່າງນີ້ເດ້. ເພາະສະນັ້ນເຮົາຕ້ອງ ເວລາກ່ຽວເຂົ້າຕ້ອງກ່ຽວລົງໄປທາງໃຕ້ເນາະທຸກຄົນເນາະ ມັນຈຶ່ງສະດວກ. ນີ້ເຂົ້າງາມ ເຂົ້າງາມເນາະ ແຕ່ວ່າຖືກໝູປ່າກິນໝົດ ທຳລາຍໝົດເນາະ. ຄືນໜຶ່ງມາເປັນ 20-30 ຕົວຈັ່ງນັ້ນ ຄືຄືນນີ້ເຮົາຕ້ອງໄດ້ເຝົ້າ ຄືຕອນນີ້ກໍປະມານ 5 ໂມງເຄິ່ງແລ້ວທຸກຄົນ ຕອນແລງໆເນາະ. ເຮົາຢາກກ່ຽວທຳໄມກໍກ່ຽວຫັ້ນນະ ຫຼັງຈາກທີ່ຝົນບໍ່ຕົກແລ້ວ ເຮົາຈຶ່ງມາກ່ຽວ, ຕອນໃດຝົນຕົກເຮົາກໍໄປຫຼົບຝົນ. ແລ້ວແຕ່ສະໄຕຂອງໃຜຂອງມັນເນາະ ວິທີການກ່ຽວເຂົ້າ. ຂ້ອຍບໍ່ຄ່ອຍຖະໜັດປານໃດ ຈະກ່ຽວປະມານນີ້ແຫຼະ. ແລ້ວກໍມັດເອົາ ສ່ວນຫຼາຍເຮົາຈະມັດໄວ້ເນາະ, ຄັນບໍ່ມັດນີ້ມັນ ເວລາຝົນມານີ້ມັນບໍ່ໄດ້ ມັນຊິໄປໝົດຫັ້ນນະ. ນີ້ເປັນມັດ ເປັນມັດແບບນີ້ໄວ້. ໂອ້ ເຂົ້າລົ້ມໝົດ ເພາະວ່າລົມແຮງແດ່ ແລ້ວກະໝູປ່າເຂົ້າມາແດ່ນີ້. ໂອ້ ຄືນດຽວກໍໝົດໄປເປັນຫຼາຍໆຮ້ອຍກິໂລທຸກຄົນ. ຕ້ອງແຂ່ງກັບເວລາ. ຖ້າເຮົາກ່ຽວແລ້ວໝົດແລ້ວ ແບບນີ້ມັນ ສ່ວນຫຼາຍມັນບໍ່ກ້າເຂົ້າທຸກຄົນ. ສຳລັບໝູປ່ານະ ມັນມີຫຼາຍເກີນໄປ ລົ້ນປ່ານະ. ນີ້ແຫຼະວິຖີຊີວິດໄລຟ໌ສະໄຕຂອງຄົນບ້ານນອກບ້ານນາ. ຢ່າງທີ່ເຮົາບອກໄປເມື່ອກີ້ນີ້ ແຕ່ລະປີມັນກໍຈະໝູນວຽນກັບມາ ກັບມາແບບນີ້ແຫຼະ ເຮັດໄຮ່ເຮັດສວນ. ເພາະວ່າຕ້ອງເຂົ້າໃຈວ່າຄົນບ້ານນອກບ້ານນາສ່ວນຫຼາຍບໍ່ໄດ້ມີແບບວ່າວຽກປະຈຳ ງານປະຈຳເລີຍ ທຸກຄົນຕ້ອງໄດ້ແບບນີ້ນະ. ສ່ວນຫຼາຍກໍຈະເພິ່ງພາທຳມະຊາດ ຫາປູກເຂົ້າປູກນ້ຳ ເວົ້າງ່າຍໆຄືເປັນກະເສດຕະກອນຫັ້ນນະ ປະມານນີ້ແຫຼະ ເຂົາຊິຫາກິນ ລວມໄປເຖິງຂ້ອຍນຳເນາະ. ລົງໄປ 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 ລົງໄປ. ຕ້ອງບອກເລີຍວ່າບັນຍາກາດໂຄດດີເນາະ ມານອນໄຮ່ນອນສວນກະ ໂອ້ ອອນຊອນທຸກຄົນເອີຍ. ເສຍດາຍຝົນຕົກ ແລ້ວກໍໜາວ ກາງຄືນເດິກໆມາມັນຄ່ອນຂ້າງຈະໜາວທຸກຄົນ. ຢ່າງທີ່ບອກໄປ ມັນເຂົ້າໜ້າໜາວແລ້ວຢູ່ພີ້ນະ ເນື່ອງຈາກວ່າເປັນພູເປັນດອຍ ແລ້ວກະສູງເດ້ ສູງຈາກລະດັບນ້ຳທະເລຄ່ອນຂ້າງສູງ ແລ້ວກະໜາວໄວ ຖ້າທຽບກັບແຖວທົ່ງພຽງນະ. ເອີຍ ແລະ ໂຊມາມໍໂຊ ມໍເບໂຊເລ ມໍໂຊ ມໍໂຊມາເຍຍ ສາແລມາແລ ນໍ ດາທຸງແສນນີຮອໃຫຍ່ ໂຊມາອຸຈິຈິເລຈາ ແມ່ນ້ອງອາແນ ເຊີບຍາອາຍາບາເຊີວອງສາ ມາໂອອາໂອເລ. ຄົນອາຄາເຂົາຈະຂັບປະມານນີ້ທຸກຄົນ ເປັນແບບຂັບລຳແບບສະໄຕຄົນບູຮານຂອງຄົນອາຄາ. ທຸກມື້ນີ້ ບໍ່ວ່າເພງ ບໍ່ວ່າບົດລຳບົດກອນແມ່ນຫຍັງ ເຂົາຈະປ່ຽນໄປຕາມຍຸກຕາມສະໄໝ ບໍ່ຄ່ອຍໄດ້ຍິນ. ແລ້ວກໍພວກອັນບົດຄຳບົດກອນແມ່ນຫຍັງຂອງຄົນເມື່ອກ່ອນເນາະ ຈະມີຄວາມໝາຍເລິກເຊິ່ງ ເຊິ່ງຈະເປັນແບບ ເປັນຄຳເວົ້າທີ່ເລິກເຊິ່ງນະ ຖ້າຄົນຍຸກໃໝ່ປັດຈຸບັນນີ້ບໍ່ຄ່ອຍເຂົ້າໃຈຄວາມໝາຍຂອງມັນນີ້ລະ ຖ້າວ່າເຮົາບໍ່ຮຽນ ຫຼາຍໆຢ່າງມັນກໍຈະຫາຍໄປໝົດ ຕາມການເວລາທຸກຄົນ. ໂອ້ ຄືຖ້າເຂົ້າບໍ່ລົ້ມນີ້ ເວລາກ່ຽວຄ່ອນຂ້າງງ່າຍ ແຕ່ວ່າຄືເຂົ້າຢ່າງທີ່ເຫັນ ມັນລົ້ມໄປໝົດແບບນີ້ນີ້ ຄ່ອນຂ້າງກ່ຽວຍາກນະທຸກຄົນ. ລົມແຮງແດ່ ຢູ່ດອຍແດ່ ມັນກໍລົ້ມໝົດ. ຮາໂລ ຮາໂລ ຮາໂລ. ຖ້າເປັນເຂົ້ານານີ້ມັນຈະກ່ຽວງ່າຍກວ່າເຂົ້າໄຮ່ຫຼາຍເທົ່າ ເພາະວ່າມັນຈະເປັນທົ່ງພຽງໄປໝົດເດ້ ມັນກ່ຽວໄປສະບາຍໆ. ອັນນີ້ຕ້ອງຂຶ້ນດອຍລົງພູ ລຳບາກ. ຄືເຂົ້າໄຮ່ຂອງເຮົາບໍ່ໄດ້ກວ້າງເນາະ ນ້ອຍໆໜຶ່ງ ຖ້າທຽບກັບຂອງເຂົາ ຂອງເຂົານີ້ໄດ້ບໍ່ຕ່ຳກວ່າ 100 ປາຍເປົາ ໂຕນີ້ນີ້ໄດ້ບໍ່ຮອດປະມານ ກະໄວ້ວ່າ 50 ກະສອບນະ ແຕ່ວ່າບໍ່ຮອດດອກ ເພາະວ່າຖືກອັນພວກໝູປ່າກິນໄປໝົດ ຊິໄດ້ປະມານ 30 ເປົານີ້ແຫຼະທຸກຄົນ ສະເລ່ຍໄວ້ເນາະ ປະມານຊື່ໆ. ຕ້ອງກ່ຽວໄປແບບນີ້ແຫຼະ ເອີຍ ລຳບາກພີ່ນ້ອງເອີຍ. ຕ້ອງປັກແລ້ວ. ອັນນັ້ນໆໆໆ ເອົາຊິ ມີເຈົ້າບຸນລອດມານຳ ຄ່ອນຂ້າງຂີ້ດື້ເນາະ ເຮັດຫຍັງກໍບໍ່ໄດ້ ເຫັນເຮົາເຮັດຫຍັງກໍຢາກເຮັດນຳຫັ້ນນະ ຂີ້ດື້ເນາະ ນັບມື້ນັບດື້. ຜູ້ໃດວ່າງໆກໍມາກ່ຽວເຂົ້າຊ່ວຍໄດ້ເດີທຸກຄົນເດີ ສາວໆໄດ້ເນາະ ຜູ້ຊາຍກໍດີ. ດຽວຊິພານອນໄຮ່ ນີ້ ນອນຢູ່ຖຽງໄຮ່ພຸ້ນ ລົມພັດມາປິວໆ ເອົ້າ ອອນຊອນພີ່ນ້ອງ. ຊິແກງຜັກແກງໝີ່ໃຫ້ກິນຢູ່ດອກ ບໍ່ຕ້ອງຢ້ານເດີພີ່ນ້ອງເດີ ມາໄດ້ ມາໄດ້. ບໍ່ມາຍາມກ່ຽວເຂົ້າກ່ຽວນ້ຳກໍມາໜ້າໜາວ ໜ້າໜາວຫຼັງຈາກຕີເຂົ້າຕີນ້ຳແລ້ວ ຈະເປັນຊ່ວງເວລາພັກຜ່ອນ ເໝາະແກ່ການໄປກາງເຕັນ ນອນຕາມພູຕາມເຂົາ ໂອ້ ຊົມອັນພະອາທິດຕົກດິນບໍ ພະອາທິດຂຶ້ນບໍ ທະເລໝອກບໍ ໂອ້ ສຸດຍອດ ມັນມີເນາະ ແຕ່ວ່າຄາທີ່ວ່າໂຄວິດ ໂຄວິດລະບາດແຮງພີ່ນ້ອງ ອອກໄປໃສບໍ່ໄດ້ ຢູ່ພູຢູ່ປ່າແບບນີ້ແຫຼະ ຕິດແລ້ວບໍ່ຈັກ ເຈັບຄໍ. ຢູ່ມືຢູ່ ມືຢູ່ໄນ. ເສະຊະ. ຕອນນີ້ກໍໃກ້ໆຄ່ຳແລ້ວເດ້ພີ່ນ້ອງ ໃກ້ຄ່ຳແລ້ວ ແຕ່ວ່າຄືຖ້າເຮົາມານອນໄຮ່ແບບນີ້ຫັ້ນນະ ຄືເຮົາກ່ຽວຈຳເດິກໆກໍໄດ້ ຈົນຄັນວ່າເຫັນເນາະ ແລ້ວຕອນເຊົ້າໆກໍຕື່ນມາ ມາກ່ຽວ ແລ້ວກໍຕອນຮ້ອນໆແດດໆຫັ້ນນະ ເຮົາກໍໄປພັກຜ່ອນກໍໄດ້. ຄັນເຮົາບໍ່ມານອນເຝົ້າບໍ່ໄດ້ທຸກຄົນ ມັນໝູປ່າຊິມາລົ້ມກິນໝົດ ມາເກືອບທຸກຄືນທຸກຄືນ. ເຫັນຊາວບ້ານເຂົາໄດ້ຕະຫຼອດເນາະ ມັນເກີນໄປລະ ມັນມີຫຼາຍພຸ້ນລະ ໝູປ່າ. ອັນນີ້ຈະເປັນອ້ອຍຊະນິດໜຶ່ງເດີທຸກຄົນເດີ ບໍ່ຮູ້ວ່າທາງບ້ານອື່ນບ່ອນອື່ນເຂົາເອີ້ນຈັ່ງໃດເນາະ. ນີ້ຈະມີໝາກແບບນີ້ເນາະ ຄືເຮົາຊິເອົາໂຕນີ້ແຫຼະໄປໄວ້ ແລ້ວກໍປີໜ້າກໍເຮົາຈະເອົາໂຕນີ້ໄປຫວ່ານອອກ ໄປຫວ່ານອີກເນາະ. ເວລາເຮັດໄຮ່ເຮັດສວນມັນກໍຈະອອກມາແບບນີ້ ມັນເປັນ ເຂົາເອີ້ນອ້ອຍຫຍັງວະນີ້ນະ. ຈະຫວານກວ່າອ້ອຍທີ່ເຮົາປູກຢູ່ບ້ານເນາະ ເພາະວ່າອ້ອຍດຳອ້ອຍແມງ ໂຕນີ້ຈະແຊບກວ່າເດີ. ໂຕນ້ອຍໆ ແຕ່ວ່າມັນແຊບຫວານເນາະ. ມັນຈະຫວານ ເບິ່ງແມ່ ມັນມັກສຸດ. ໂຕນີ້ຄ່ອນຂ້າງປູກງ່າຍ ເຮົາຈະຫວ່ານໃສ່ຕອນເຮົາຫວ່ານເຂົ້າຫັ້ນນະທຸກຄົນ ຕອນເຮົາສັກເຂົ້າໄຮ່ເນາະ. ນີ້ ໂຕນີ້ນີ້ ແຂນຂອງມັນ ເມັດຂອງມັນນີ້ແຫຼະໄປຫວ່ານ ປີໜ້າເຮົາກໍເອົາໂຕນີ້ໄວ້. ຕອນນີ້ກະບັນຍາກາດຄ່ຳໆ ໃກ້ໆຊິຄ່ຳແລ້ວທຸກຄົນ ເຮົາກໍພັກຜ່ອນ ຫຼັງຈາກທີ່ກ່ຽວເຂົ້າເມື່ອຍ ເຮົາກໍມາພັກຜ່ອນ ເກັບໝາກເຜັດໝາກເຂືອ ເອົາໄປເຮັດອາຫານກິນໃນຄ່ຳຄືນນີ້ເນາະ ເພາະວ່າເຮົານອນໄຮ່ຢູ່ແລ້ວນະທຸກຄົນ. ແຕ່ເຝົ້າໝູປ່າພີ່ນ້ອງເອີຍ ຄືຢູ່ສວນຢູ່ໄຮ່ນີ້ ເຮົາປູກອັນໝາກເຜັດກັບຂີງໄວ້ຫຼາຍພໍສົມຄວນເນາະ ເພາະວ່າແຜນຂອງເຮົາຕອນແລກໆ ເຮົາຊິວ່າຊິປູກແຕ່ໝາກເຜັດກັບຂີງເນາະ ບໍ່ປູກອັນເຂົ້າໃສ່ນະ ແຕ່ວ່າເຮົາຫາເບ້ຍມັນບໍ່ໄດ້ ຫາອັນແນວພັນມັນບໍ່ໄດ້ຫັ້ນນະ. ໝາກເຜັດໄດ້ຢູ່ ແຕ່ວ່າບໍ່ໄດ້ອັນຂີງຫັ້ນນະ ກໍເລີຍວ່າ ປູກເຂົ້າໃສ່ຊະເນາະ ເອົາຕາມແມ່ ເພາະວ່າແມ່ເພິ່ນຢາກປູກເຂົ້າ ຖ້າໃຈເຮົາແທ້ຢາກປູກໝາກເຜັດກັບອັນຂີງຫັ້ນຂາຍເນາະ ຖ້າປູກຊ້ຳເຮົາເຮັດໄຮ່ນີ້ ໂອ້ ໄດ້ຫຼາຍ ແຕ່ວ່າຫາຕະຫຼາດກໍຄ່ອນຂ້າງຍາກຊ່ວງໂຄວິດແບບນີ້. ໂອເຄ ເຮົາບໍ່ເອົາຫຼາຍ ເຮົາສ່ຳນີ້ພໍເນາະ. ນີ້ໃກ້ມືດແລ້ວພີ່ນ້ອງເອີຍ. ເອີຍ ເອີຍ ເຮີ້ຍ ມາແບບນີ້ຊິ ເສຍຈຶກເອີງລະເນາະ. ໂອເຄ ໂອເຄ ທຸກຄົນ ອັນນີ້ກໍຈະເປັນຄລິບບ້ານໆເນາະ ວິທີການກ່ຽວເຂົ້າກ່ຽວນ້ຳຢູ່ພູຢູ່ດອຍປະມານນີ້ແຫຼະທຸກຄົນເນາະ. ຕອນນີ້ກໍຝົນຈະມາອີກແລ້ວ ເຮົາຕ້ອງເຮັດອາຫານເພື່ອກິນຕອນຄືນນີ້ເນາະ. ໂອເຄເນາະ ຖ້າໃຜມັກຄລິບແບບບ້ານໆ ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍໄວ້ເນາະ ເພື່ອວ່າເວລາຂ້ອຍລົງຄລິບຈະໄດ້ເຫັນກ່ອນໃຜເນາະ. ໂອເຄ ດຽວເຈີກັນໃນຄລິບໜ້າທຸກຄົນ ສະບາຍດີ. ມາ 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 ມາ. ໂອເຄ.